ຕອນນີ້ໜາວ ໜາວຢູ່ທ່ານຜູ້ຊົມ. ຕອນນີ້ກໍບັນຍາກາດປະມານນີ້ ຄົນກຳລັງຍ່າງມາໃສ່ບາດ. ທາງນັ້ນກໍແມ່ນ ສະບາຍ ສະບາຍດີ. ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ມື້ນີ້ນ້ອຍບ່າວລາວໃຕ້ ຫຼືວ່ານ້ອຍບ່າວລາວພີ່ນ້ອງເອີຍ ມາຕັກບາດຖວາຍສັງຄະທານຢູ່ທີ່ບ້ານເກີດເມືອງນອນຂອງເຈົ້າຂອງພີ່ນ້ອງເອີຍ. ມື້ນີ້ກະກຳລັງໄດ້ມາຮອດວັດຕອນນີ້ທ່ານຜູ້ຊົມເອີຍ. ກະມາເບິ່ງມາຊົມພາບບັນຍາກາດມື້ນີ້ວ່າຈະເປັນຈັ່ງໃດທ່ານຜູ້ຊົມເອີຍ. ມາຕິດຕາມຊົມນຳກັນພີ່ນ້ອງ. ພີ່ນ້ອງ ຕອນນີ້ບຸກຄົນກຳລັງທະຍອຍເຂົ້າມາ ພາສາລາເພິ່ນມາພີ່ນ້ອງ. ຈັ່ງໃດ ຄືວ່າຄົນຫຼາຍເຕີບເນາະ ເຕັມນີ້ ໄວຂະໜາດພີ່ນ້ອງ. ນັ່ງໃສ? ນັ່ງອັນນີ້ບໍ່? ໄປ ນັ່ງນີ້ກໍໄດ້. ສະພາບຕອນນີ້ໜາວ ໜາວຢູ່. ພີ່ນ້ອງ ຕອນນີ້ບຸກຄົນກຳລັງທະຍອຍເຂົ້າມາ ພາສາລາເພິ່ນມາພີ່ນ້ອງ. ຈັ່ງໃດ ຄືວ່າຄົນຫຼາຍເຕີບເນາະ ເຕັມນີ້ ໄວຂະໜາດພີ່ນ້ອງ. ນັ່ງໃສ? ນັ່ງອັນນີ້ບໍ່? ໄປ ນັ່ງນີ້ກໍໄດ້. ໜາວພີ່ນ້ອງ ສົບຈົນຮ້ອນ. ຕອນນີ້ກໍບັນຍາກາດປະມານນີ້ ຄົນກຳລັງຍ່າງມາໃສ່ບາດ. ໄປ ທາງນັ້ນກໍແມ່ນ. ກະມື້ນີ້ເປັນມື້ບຸນ ງານບຸນເດືອນ 3 ທ່ານຜູ້ຊົມເອີຍ. ພໍຄົນດັງເລີຍນະ. ສະບາຍ ສະບາຍດີ. ຕອນນີ້ກຳລັງຊິໄດ້ຍ່າງເຂົ້າໄປໃສ່ບາດໜ້ອຍ. ເອົາໄປຕິ ເອົາຫຼຽນນຳຫຼັງເຂົາເລີຍຫັ້ນ. ຄົນກໍຫຼາຍເຕີບພີ່ນ້ອງ. ຈັກບ່ອນໃດບາດທາງໜ້າ ມັນບໍ່ເປັນທັນເປັນແຖວກໍໄດ້. ຖ່າຍໝູ່ ຖ່າຍ ສະບາຍດີຜູ້ບ່າວ ເຊີນແຫຼະ ກະປະມານນີ້ພີ່ນ້ອງ ບັນຍາກາດເຂດໝູ່ບ້ານ ບ້ານພອກ ຫຼືວ່າບ້ານເກີດຂອງບ່າວນ້ອຍເອງພີ່ນ້ອງເອີຍ ມາໃສ່ບາດຢູ່ບ້ານເກີດພີ່ນ້ອງ ໄປ ເຂົ້າໄປໃນວັດເນາະ. ລາດອກລະຍຸ ສັດທາໂສດຖີພະວັນຕຸເຕ ພະວັນຕຸສັບພະມັງຄະລັງ ຣັກຂັນຕຸສັບພະເທວະຕາ ສັບພະສັງຄານຸພາເວນະ ສັດທາໂສດຖີພະວັນຕຸເຕ. ອະໂລເນາະ ຂໍໂອກາດອາລາທະນານຳພະອາຈານ ແລະ ພະພິກຂຸສາມະເນນ ພີ່ນ້ອງ ຕອນນີ້ກໍແລ້ວລຽບຮ້ອຍພີ່ນ້ອງ ກໍຊິໄດ້ເດີນທາງໄປຕໍ່ພີ່ນ້ອງ ໃນວັນນີ້ ແລະ 15 ຄ່ຳ ບັນຍາກາດພາຍໃນ ພີ່ນ້ອງ ຄ່ຳເດືອນ 3 ເປັນທີ່ບຸນພຸດທະບູຊາ ພະພຸດພະທຳເນາະ ອັນນີ້ກໍຂໍແຈ້ງຂ່າວລູກຫຼານ ຫາກະເຫັນເລີຍ ສາວບ້ານພອກ ພີ່ນ້ອງ ມື້ນີ້ກໍໄດ້ມາຢາມ ຍາດໂອກາດມາຢາມຄຸນພໍ່ຄຸນແມ່ຂອງນ້ອຍເອງ ທ່ານຜູ້ຊົມເອີຍ ນີ້ແຫຼະ ກໍໄດ້ເອົາເຂົ້າຕົ້ມມາໃຫ້ເພິ່ນ ທ່ານຜູ້ຊົມເອີຍ ມາກັບສາວຫຼ້າເພິ່ນ ມາແຕ່ໃສ່ບາດພີ່ນ້ອງເອີຍ ກໍເລີຍມາແວ່ເພິ່ນເລີຍພີ່ນ້ອງເອີຍ ມັນຖືກທາງແດ່ທ່ານຜູ້ຊົມເອີຍ. ມາຮອດໄຮ່ຮອດນາພີ່ນ້ອງເອີຍ ເພິ່ນບໍ່ໄດ້ຢູ່ບ້ານຢູ່ເມືອງພີ່ນ້ອງເອີຍ ກໍໄດ້ມາຢາມຢູ່ໄຮ່ຢູ່ນາຄືເກົ່າທ່ານຜູ້ຊົມເອີຍ. ຈັ່ງໃດ ມື້ນີ້ອາກາດໜາວເນາະ ໜາວແລ້ວ ເຮົາຂີ່ລົດມາແຕ່ເຊົ້າ ຂີ່ລົດມາແຕ່ເຊົ້າ ຮອດວັດຍັງໜາວສັ່ນຢູ່. ເຊົ້າໂຕຊ່ວຍເຂົາ ແມ່ນແຫຼະ ເຮົາເຊົ້າເຮົາແຫຼະຊ່ວຍຄົນຜູ້ອື່ນ ຂີ່ລົດຈົນວ່າຢ້ານບໍ່ທັນພີ່ນ້ອງເອີຍ ມັນມາຮອດນັ້ນກະຖືວ່າໄຄແດ່ເນາະ ພໍດີ ກະທັນແລ້ວ ພໍດີກັບເຂົາ ເດ້ໝາກກອກຫຼົ່ນເບິດ ຢູ່ເບື້ອງໃຕ້ບໍ່ໝາກ ບໍ່ເປັນຫຍັງ. ພີ່ນ້ອງ ປະມານນີ້ທ່ານຜູ້ຊົມເອີຍ ກະມາລຸ້ນເບິ່ງພໍ່ແມ່ເພິ່ນຢູ່ເຮືອນຫຼືບໍ່ທ່ານຜູ້ຊົມເອີຍ. ພຸ້ນແຫຼະພີ່ນ້ອງເອີຍ ຄຸນແມ່ຂຶ້ນມາຂ້າມທ່ານຜູ້ຊົມເອີຍ. ພີ່ນ້ອງ ນອນ ອັນນີ້ລູກສາວເທວະດາ ນ້ຳໃນກໍບໍ່ໄປຕັກໃຫ້ແມ່ກິນ ໂອ້ ຕາຍແລ້ວນີ້ ນີ້ ພີ່ນ້ອງ ຕອນນີ້ມາຮອດເຮືອນຮອດແມ່ ພີ່ນ້ອງ ເອົາເຂົ້າຕົ້ມມາຝາກ ມາປ່ຽນເຂົ້າຕົ້ມນະ ບໍ່ແມ່ນມາຝາກດອກ ຊິມາປ່ຽນກັນກິນ ຂະໜົມເຂົ້າຕົ້ມເຮົານີ້ ໃສ່ເພິ່ນກິນ ວ່າເຮົາຊິກິນເຂົ້າຕົ້ມເພິ່ນ ນີ້ເອງບໍ່? ລອງກິນເອງບັດນີ້ ເອົາ ບໍ່ແມ່ນວ່າຊິເອົາມາໃຫ້ ດຽວນີ້ມາໂຊ ມາກິນໂຊແລ້ວນີ້ ນີ້ ແມ່ເອົາໃຫ້ສາມຜັກພີ່ນ້ອງ ປ່ຽນ. ກະຕົມເອົາພາສາເອົາຢູ່ ເອົາອີກຣອກ ເງຂອງກະຕົມ ຕັນໆ ນານາ ເອົາແຈເລີຍ ຕີເອົາອີດັນດູດ ປີ້ງໄກ່ພີ່ນ້ອງ ປີ້ງໄກ່ແຊບໆ ແລ້ວພີ່ນ້ອງ ມາມື້ນີ້ ນ້ອງສາວຂ້າໄກ່ໃຫ້ກິນພີ່ນ້ອງ ໂຕໜຶ່ງ ແຕ່ວ່າໃຫ້ກິນມີແຕ່ຂາກັບອັນນີ້ຂ້າງໜຶ່ງພີ່ນ້ອງ ປີ້ງມື້ນີ້ພີ່ນ້ອງ. ເອີ ກະດື ກະດື ປອງມະນີໂຮ ຣືສາວນີ້.